ຜ່າກັນແລ້ວກໍຜ່າ ນາງລ້ຽງກໍປະມານເດືອນໜຶ່ງນະ. ໂອ້ ອອກແຕ່ທ້ອງ ນ້ອຍອີ່ຫຼີ ນ້ອຍແຫຼະ. ດີກໍປະ ແລ້ວລາວກໍເມືອນາງລ້ຽງພຸ້ນ ເຮົາກໍໄປນຳ ໄປນຳໄປເວົ້າຄວາມເລີຍ. ເຮົາກໍບໍ່ຄິດວ່າລາວຢູ່ສົ່ງຄືນນາງລ້ຽງນະ. ເຮົາຄິດວ່າຄັນເຮົາປັດຈຸບັນນີ້ແລ້ວເລີຍ ນາງລ້ຽງເຮົາບໍ່ຮູ້ເລີຍ ຄັນລາວຢູ່ພຸ້ນນະ ຈະເປັນຄົນອື່ນເລີຍນະ ເຮົາບໍ່ຈັກເລີຍ. ໂດຍ ໂດຍ ແຕ່ດີແລ້ວ ບັດນີ້ປະມານເດືອນໜຶ່ງລາວໄປສົ່ງຄືນ. ແນວນັ້ນ ລາວໄປສົ່ງ ບັດນີ້ເຮົາກໍຢູ່ເຮືອນ ແມ່ເຮົາຢູ່ເຮືອນ ບັດຕອນນັ້ນເຮືອນເຮົາເຮືອນເກົ່າ. ໂດຍ ໂດຍ ບັດນີ້ວ່າບອກວ່າແມ່ກັບພໍ່ວ່າ ເດີ ແມ່ກັບພໍ່ເອີຍ ລູກຫຼານເຈົ້ານີ້ແຫຼະ ເຮົາປະໃຫ້ເຈົ້າຄືນ. ວ່າເຮົາກໍຕື່ນເຕັ້ນດີໃຈແຫຼະ ເຮົາກໍອຸ້ມນາງລ້ຽງກໍຂຶ້ນເຮືອນເລີຍ. ບັດນີ້ກໍຂໍເງິນແມ່ເພິ່ນໃຫ້ຕອນນັ້ນ 10 ພັນບໍ ນົມຍັງ 6000 5000 ນະນົມ ເຮົາກໍໄປແລ່ນໄປຊື້ນົມເລີຍ. ໂດຍ ໂດຍ ວ່າບັດນີ້ເຂົາໝູ່ພາໄປຫຼິ້ນໄປກິນກໍບໍ່ໄປ ແລ້ວລ້ຽງນາງລ້ຽງນີ້ ເຫັນວ່າເຂົາກໍເອີ້ນວ່ານາງລ້ຽງນະ ແບບພໍ່ແມ່ເຮົາກໍຕັ້ງຊື່ນາງລ້ຽງເລີຍ ແບບພໍ່ລ້ຽງ ແບບວ່າຄືແມ່ເຮົາກໍລ້ຽງ ພໍ່ເຮົາກໍລ້ຽງ ແບບເວົ້າແນວໃດເຂົາລ້ຽງມາແຕ່ນ້ອຍ. ລົງຢູ່ໃນຄລິບບໍ່ຫຼາຍ ແລ້ວກໍຄ່ອຍກອດ ເບິ່ງຫາ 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 ໃສ ເອົາ ມັນຢູ່ໃນບໍ່? ເອີ ດຳໆນີ້ບໍ່? ມັນບໍ່ຄ່ອຍ ອັນນີ້ ແຕ່ວ່າແລ້ວກໍມັນ ອັນນັ້ນກະດູກມັນຢັນ ຖືກຂໍ້ຕໍ່ມັນ ເອີ ມັນຂໍ້ຕໍ່ມັນຢັນ. ໄປເຮັດແນວໃດຈັ່ງວ່າລົ້ມພິລຶກພິລືແທ້? ຫຍອກກັນນັ້ນແຫຼະ. ອໍ ຫຍອກກັນ. ຈິງອັນນະ ເລີຍຈິງລະ ລາວດຶງຂ້ອຍແລ້ວເຮັດແບບນີ້ ແລ້ວຂ້ອຍລົ້ມ ແລ້ວລາວກໍທັບເລີຍ. ຄືກ້ອນຫີນ. ສະບາຍດີເນາະ ສະບາຍດີ ແລະ ສະຫວັດດີຍາມບັນຍາກາດຊ່ວງມືດຫູມືດຕາແດ່ໜ້ອຍໜຶ່ງ. ສະບາຍດີເດີ. ສະບາຍດີ. ພໍ່ນ້ອງລ້ຽງ ເອົາ ອີຫຼ້າກໍຢູ່ນີ້ບັດ. ນ້ອງລ້ຽງໄປເປົ່າ ໄປເປົ່າແຄນ. ນ້ອງລ້ຽງໄປເປົ່າ. ເອີ ບ້ານສະແລວ. ໂອ້ ຜູ້ຢູ່ລຸ່ມຜູ້. ໄປເປົ່າ ເປັນຫຍັງກໍ ຕາບ່າວ? ລາວລົ້ມ. ລົ້ມ. ໂດຍ. ເອົ້າ ຊ່າງວ່າແທ້ ໄປລົ້ມຢູ່ໃສຫັ້ນນະ? ລົ້ມລົດບໍ່ ຫຼືລົ້ມຍ່າງຊື່ໆ? ເຕັງຈິງ ເບິ່ງຮູບບໍ່ບຸນ ເບິ່ງຮູບບໍ່ບຸນເຕັ້ນ. ເບິ່ງຮູບບໍ່ບຸນເຕັ້ນ. ບໍ່ ນ້ອງລ້ຽງຖ່າຍເດ້ ບໍ່ບຸນເຕັ້ນວ່າ ແລ້ວກໍລົ້ມບັດນີ້. ເອີຍ ເອີ ສະບາຍດີ ສະບາຍດີເດີນ້ອງເດີ. ໂອເຄ ຍັບໄປພຸ້ນກໍໄດ້ ໄປໃນພຸ້ນກໍໄດ້. ມາຢາມ ມາຢາມ ແວະມາຢາມ ບໍ່ເຄີຍເຂົ້າມາຈັກເທື່ອ. ຫາກໍມາແຕ່ບ້ານສະກີ ກໍເລີຍແວະມາຢາມນ້ອງໆເພິ່ນກ່ອນວ່າ. ຢູ່ນີ້ລະໝ່ອງຢູ່ກະຕິ? ໂດຍ. ເອີ ໂອເຄ ເຈົ້ານອນຢູ່ໃສເນາະ? ຢູ່ໃນ ເອີ ຢູ່ໃນ ຢູ່ໃນ ຢູ່ນຳກັນນີ້. ໂອເຄ ມັນມືດ. ຢ່າລະ ໄດ້ລະ ໄດ້ລະ ນີ້ກໍໄດ້ລະ. ໂອເຄ ພາກັນກິນເຂົ້າກິນນ້ຳແລ້ວຕິ? ຍັງ ຍັງບໍ່ທັນໄດ້ກິນຫຍັງບໍ່? ເອົາໄວ້ ເອົາໃສ່ຄໍເຈົ້າກໍໄດ້. ໂອເຄ ໂອເຄ ພໍ່ນ້ອງລ້ຽງກໍຍັງບໍ່ໄດ້ຄຸຍນຳຈັກເທື່ອເດ້ ບໍ່ລີກໍໄດ້. ເອີ ຍັງໜຸ່ມຍັງນ້ອຍຢູ່ເຈົ້າກໍໄດ້ເນາະ. ເອີ ເອີ ບໍ່ເຖົ້າແລ້ວ ຍັງເປັນຜູ້ບ່າວຢູ່. ເປັນອ້າຍຜູ້ນີ້ເນາະ ເຈົ້າເນາະ. ຍັງ ຜູ້ນີ້ຍັງເປັນຍັງນ້ອງໃຫ້ພໍ່ປະກາຍ ຜູ້ກັບເມຍເມືອເຮືອນຫຼັງ. ຜູ້ຕິດເຈົ້າຫັ້ນ ແມ່ນອີກຜູ້ໜຶ່ງອີກບໍ່? ຜູ້ໜຶ່ງອີກບໍ່? ບໍ່ ອ້າຍກົກເລີຍນີ້. ເຈົ້ານັ້ນເປັນຜູ້ກົກເລີຍບໍ່? ແມ່ນ. ເອີ ເອີ ແຕ່ເບິ່ງກໍຄືຍັງອັນນັ້ນຢູ່ ຍັງຈັກປີແລ້ວເຈົ້າ? 30 ປາຍ 36 ເລີຍ. ໂດຍ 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 ຄືວ່າຍັງໜຸ່ມຍັງອັນນີ້ຢູ່. ອັນ ຄືບໍ່ເອົາເມຍອ້າຍ? ບໍ່ມີໃຜມັກ. ວ່າດອກ ຄູ່ມື້ນີ້ໄດ້ເງິນນີ້ໄດ້ດອກ ລັກເຮົາກໍໄດ້ ບໍ່ມີເງິນເຂົ້າມາ ໜຶ່ງສອງມາ ເພື່ອ ຈັກຍາມໜາວ ອະດີດຫຼາຍເທື່ອແລ້ວ ແບບເອົາເມຍສາມຄົນເຂົ້າປະ. ໂອ້ ໄປດຶງຫຍັງຕະກີ້ວ່າປີນ ເອີ ປ້າ ຍັງບໍ່ທັນເຄີຍຖາມຂ່າວລາວຈັກເທື່ອເດ້ ທາງນີ້ກໍໄດ້ຍິນແຕ່ນ້ອງລ້ຽງເວົ້າຢູ່ວ່າ ພໍ່ກັບແມ່ເຮົາປະກັນ ປະກັນ ແຕ່ຍັງກໍບໍ່ໄດ້ທັນໄດ້ເຄີຍໄດ້ຖາມຈັກເທື່ອ. ລາວຍັງນ້ອຍ. ຕອນນັ້ນລາວຍັງ ໂອ້ຍ ແຕ່ວ່າໄດ້ລາວແລ້ວ ທີ່ເມຍເຮົາກໍເມືອນຳຫຼັງເລີຍ. ມາໄດ້ລູກຄົນນີ້ ເຮັດເລີຍເຈົ້າ. ອ້າຍຫານີ້ ເອົາໄມ້ນຳຄໍເຈົ້າໃສ່ຄໍລາວກ່ອນໜ້ອຍໜຶ່ງ. ອ້າຍລົມລາວກ່ອນຈັກໜ້ອຍ ແລ້ວຈັ່ງຊິມາລົມເຈົ້າ. ກະເທີນໄດ້ຖາມລາວ ໄດ້ຄຸຍນຳລາວຈັກໜ້ອຍກ່ອນ. ໂອເຄ. ອາບນ້ຳອາບໃນຢູ່ຫຍັງ ຢູ່ນີ້ເບິດເລີຍນະນີ້ເນາະ. ໂດຍ. ພີ່ນ້ອງ ມັນມີຟືນມີໄຟ. ດຽວອ້າຍຮ້ອງກໍໄດ້ ຈັກໜ້ອຍອ້າຍຮ້ອງກໍໄດ້. ດຽວອ້າຍຮ້ອງແປັບໜຶ່ງ. ຄຸຍກັບພໍ່ນ້ອງກ່ອນຈັກແປັບໜຶ່ງ. ຮະ ນັ່ງນຳກັນກໍໄດ້ ຊິໄປໃສ? ສັກ ສັກ ມັນມີໄຟເດ້ເນາະ. ບໍ່ ສັກອັນແສງເອົາ ແສງຕາເວັນເຂົາຊື້ ຫົວໜ້າຊື້ໃຫ້. ແຕ່ເກົ່າມີໄຟແບບນີ້ ເຂົາກໍເສຍບໍ່ໄດ້ແລ້ວ ເຂົາບໍ່ເປີດໂຮງງານ ເຂົາກໍປິດ. ປິດແລ້ວເຂົາແບບໃຫ້ເຮົາໄຕ່ຕົວນີ້ ເຂົາຊື້ຕົວດອກ ດອກນີ້ກໍປະມານເດືອນໜຶ່ງນີ້ເຂົາຊື້. ແຕ່ເກົ່າເຮົາກໍຢູ່ມືດ. ໂອ້ ອັນເຮົາຊື້ມາໃຊ້ເອງອັນນີ້ຕິ? ໂດຍ ລາວຊື້ແຕ່ເຮົາມາໃຊ້ເອງ. ອໍ ເພິ່ນຊື້ໃຫ້. ໂດຍ. ໂຮງງານເກົ່ານະ ໂຮງງານ ໂຮງງານນີ້ເຂົາປະມານ 7-8 ປີນີ້ແຫຼະ ເຂົາເຮັດແລ້ວກໍຈັກເຂົາບໍ່ໄດ້ເຮັດຫຍັງເລີຍ ເຂົາກໍປິດ ເຂົາປະ ຍັງເຂົາບໍ່ໄດ້ເຮັດນະ ເຂົາກຳລັງວ່າເຂົາຊິເຮັດ ເຮັດແລ້ວພໍດີແລ້ວເຮືອນແລ້ວນັ້ນ ຫ້ອງນ້ຳມັນຄົບ ຢູ່ເທິງກໍມີແບບ ເຂົາກໍປິດແລ້ວຈັກເປັນແນວໃດ. ໄປຕໍ່ບໍ່ລອດເລີຍ ເບິ່ງຊົງ ລົງໂຮງງານລ້າງເລີຍບັດນີ້. ເຈົ້າກໍມາເຝົ້າຢູ່ນີ້ເນາະ. ໂດຍ. ເພິ່ນຈ້າງມາເຝົ້ານະ ເວົ້າງ່າຍໆກໍໄດ້. ໂດຍ. ອັນ ໄດ້ ເພິ່ນໃຫ້ເທົ່າໃດນີ້? ປະມານ 2 ລ້ານນີ້. ປະມານ 2 ລ້ານກີບ. ເຮົາກໍສີ່ຫ້າຄົນນີ້ແຫຼະ ສຸກີ ບາງເທື່ອກໍສຸກີປະ ນັ້ນເຈດີກັບລູກເຮົານາງລ້ຽງ ເຮົາສີ່ຄົນ ມາຢູ່ນຳກັນ ບັດໄດ້ເງິນກໍແບ່ງກັນເນາະ. ໂດຍ. ຜູ້ເລັກຜູ້ນ້ອຍ ແບ່ງຜູ້ລະ 3-4 ແສນ ພໍລະຊື້ບັດເຕີມເງິນໃຫ້ເຂົາ. 2 ລ້ານມັນກໍບໍ່ໄດ້ຄືວ່າຫັ້ນແຫຼະ ພີ່ນ້ອງ. ບັດນີ້ພັດລູກຫຼານພັດມາ. ໂດຍ. ເພາະຢູ່ນີ້ມີໄຟເດ້. ໂດຍ. ຜູ້ດຽວບໍ່ກ້າຢູ່. ຜູ້ດຽວເຈົ້າກໍບໍ່ກ້າຢູ່ອີກ. ບໍ່ກ້າແຫຼະ ຄົນກໍຕາຍຈັກເທົ່າໃດຄົນແລ້ວຢູ່ນີ້. ຢູ່ນີ້ໄດ໋. ໂດຍ. ບ່ອນລົດຕຳຄົນໝົດນີ້. ໂອ້ຍ ບ່ອນຖັງໜອງເຂົ້ານັ້ນກໍແມ່ນາງເລຍ ແມ່ນັ້ນ ແມ່ນາງຕະຈິງຕະກີ້ນັ້ນ ແມ່ຂອງເມຍລາວຕະກີ້ນັ້ນ ເສຍຢູ່ຫັ້ນ. ເສຍຢູ່ນັ້ນ ລົດຕຳສອງຄົນ. ເວົ້າເປັນຕາຢ້ານແລ້ວບັດນີ້ ແມ່ກັບລູກເສຍ. ພວກນັ້ນເຂົາວ່າເຫັນຕະຫຼອດຄົນ ແຕ່ອ້າຍບໍ່ມີເງິນ ເຂົາວ່າ ໂອ້ຍ ບໍ່ຢ້ານ ຈຳເປັນນັ້ນແຫຼະ ແບບນີ້ພາເຂົານາງລ້ຽງກັບເຈດີສຸກີ້ນີ້ຢູ່. ເອົາ ຊ່າງວ່າ ເວົ້າງ່າຍໆວ່າ ມີຄົນເຫັນຕະຫຼອດ ເຫັນວ່າ ເຫັນຜີເຫັນຫຍັງ ເຂົາເຈົ້າເວົ້າໄປ. ແຕ່ອ້າຍມາຢູ່ນີ້ກໍບໍ່ຫຼົບຜີຄືກັນ ກໍບໍ່ເຄີຍ ມັນຫຍອກຄືກັນ. ຫຍອກຄືກັນ? ບໍ່ ບໍ່ເຄີຍ. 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 ກໍດີ. ວ່າແລ້ວກໍຄັນຫຍ້າປົງນີ້ກໍອ້າຍກໍຕັດ ຕັດຫຍ້ານີ້ເຂົາຊື້ໃຫ້ລະມັນ ເຮົາກໍຕັດໃຫ້ ແບບຮັກສາໃຫ້ເຂົາ. ແຕ່ຄັນໜຶ່ງສອງມາແລ້ວຈະເບິ່ງເຮືອນຊານນີ້ ຢ້ານເຂົາມາລັກ ຊອກໆ ຈັກຊີ້ນະ ເລັກລັກນີ້ແຫຼະ. ມາເຝົ້າໂຮງງານໃຫ້ເຂົາເຈົ້ານະ ວ່າແລ້ວກໍໄດ້. ຢູ່ນີ້ມັນເປັນທາງໂຄ້ງເນາະ. ໂດຍ. ມັນເປັນທາງໂຄ້ງ ຫຼືອຸບັດຕິເຫດ. ບ່ອນນັ້ນກໍຄົນບ້ານສະມູນເສຍ ລົດບ້ານກະດັບ ເຈີດຕຳມື້ນັ້ນ ຄົນບ້ານສະກິວມູນກໍແລ່ນມາພີ້ ຕຳຢູ່ນັ້ນເດີ ບ່ອນນີ້ ບ່ອນນີ້ເດີ ຕາຍຄາທີ່ເລີຍ. ໄອ້ຍະ ປະມານ 3-4 ປີນີ້ແຫຼະ. ແມ່ເຂົາຈິງໆ ກໍລົດຫຍັງຕຳ ເຂົາວ່າສອງຄົນແມ່ລູກເລີຍ ກໍບ່ອນທາງແວ່ເລີຍ ແຕ່ເກົ່າເຂົາເຮັດຫໍເຮັດເຮືອນນະ ແຕ່ບັດນີ້ເຂົາວ່າເຮັດທາງ ເຂົາມາບອກພໍ່ມັນວ່າເຂົາຊິເຮັດ ເຂົາໃຫ້ພໍ່ມັນຈະໄດ້ 2 ລ້ານ ຫຼື 3 ລ້ານແນວນັ້ນ ເຂົາຈະເຮັດ ເຂົາຈະທັບເຮືອນຕົວນັ້ນ ເຮືອນຜີນັ້ນນະ. ເມຍຜູ້ກ່ອນລາວ ເມຍເກົ່າລາວ. ໂດຍ. ເມຍເກົ່າຂອງພໍ່ຂອງນ້ອງແຕງຈິງ. ໂດຍ. ຕາຍເບິດແມ່ເບິດລູກເລີຍ. ທັງແມ່ທັງລູກ. ລູກຄາທ້ອງບໍ່? ບໍ່ ລູກກະລູກແກ່ແມ່ເດ້ ລູກກະໃຫຍ່ເປັນບ່າວເລີຍເດ້. ໂອ້ຍ ຊ້ອນລົດກັນຊີ້ບໍ່? ໂດຍ. ແຕ່ຖາມວ່າເຈົ້າຢ້ານບໍ່? ເຈົ້າກໍຢ້ານຢູ່ ແຕ່ວ່າມັນບໍ່ມີໝ່ອງຫາເງິນນະ ຈຳເປັນ. ໂດຍ. ຕ້ອງໄດ້ມາຢູ່ຫັ້ນນະ. ຈຳເປັນມາຢູ່. ອຸ້ຍ ພີ່ນ້ອງເອີຍ ມັນກໍປ່ຽວຢູ່ແລ້ວ ແລ້ວກໍມັນປ່າ ແລ້ວກໍມືດ ລ້ອມຮອບເດີ. ເບິ່ງ ບ່າວລີຊິເອົານີ້ອອກ ແລ້ວກໍນີ້ ພີ່ນ້ອງ ສ່າຍໄປນີ້ ມັນກໍມີແຕ່ຄວາມມືດຫັ້ນນະ. ມືດ. ຄັນວ່າຜູ້ດຽວກໍຄືເວົ້າຢູ່ເນາະ. ຜູ້ດຽວກໍບໍ່ກ້າ ແຕ່ຈຳເປັນ ຄັນເຂົ້າໄປ ບາງເທື່ອເຂົ້າໄປຫຼິ້ນ ບາງເທື່ອກໍລູກເຮົາເຈັບອົກເຈັບຫົວ ກໍເຂົ້າມານອນຢູ່ເຮືອນ ກໍຈຳເປັນນະ ຢູ່ຈຳມື້ໜຶ່ງ ຄືນໜຶ່ງສອງຄືນນີ້ນະ. ຈຳເປັນແບບເຮົາກະເທີນຮັບເຂົາແລ້ວ. ເອີ ບາງມື້ນ້ອງໆເພິ່ນບໍ່ໄດ້ມາ ກະເຈົ້າກໍຢູ່ຜູ້ດຽວເຈົ້າ. ໂດຍ. ໂອເຄ ໂອເຄ ກໍຈຳໃຈ. ໂດຍ. ເຮີ້ຍ ພີ່ນ້ອງ ເວົ້າເລື່ອງຄວາມທຸກຄວາມຍາກ ມັນເປັນໄປແນວນີ້ແຫຼະ. ກໍບໍ່ມີຫຍັງດອກເນາະ ເຮົາຢູ່ດີມາດີ ກໍບໍ່ມີໄປສັງດອກ. ແຕ່ເກົ່າຊີວິດອ້າຍມາຢູ່ກໍຄິດຢ້ານຢູ່. ໂດຍ ໂດຍ. ແຕ່ປັດຈຸບັນນີ້ກໍບໍ່ຄິດຢາກຢ້ານແລ້ວ ມັນລືມເລີຍເດ້. ມັນເລື້ອຍແລ້ວເນາະ. ໂດຍ. ມາຢູ່ດົນ ຈັກປີແລ້ວອ້າຍຢູ່ນີ້? ປະມານ 2 ປີນີ້ແຫຼະ. ແຕ່ເວົ້າເລື່ອງເງິນນີ້ ໂອ້ຍ ເອົາແບບວ່າອອກເງິນເດືອນຊ່ຳບໍ່ພໍແລ້ວນະ ໃຊ້ໝົດແລ້ວ. ເຂົ້າໃຈເນາະ ແມ່ນ ເຂົ້າໃຈຢູ່ ເຂົ້າໃຈ. ໃຊ້ບັດເທົ່ານັ້ນ ບາງເທື່ອກໍກິນອີກ ບາງເທື່ອອຶດເຂົ້າອຶດນ້ຳກໍຊື້ໃຫ້ພໍ່ແມ່ຢູ່ເຮືອນກິນ ແຄ່ນັ້ນນະ. ໂດຍ ໂດຍ. ເພາະວ່າ ເສື້ອກໍຍັງ ອ້າຍກໍບໍ່ໄດ້ຊື້ ໂອ້ຍ ຊື້ປີໜຶ່ງກໍຈັກຈະໄດ້ປີ ແຕ່ແບບວ່າເຮົາຊື້ກໍອຶດແດ່ ບາງເທື່ອກໍພໍ່ແມ່ກໍເຖົ້າແລ້ວ ບໍ່ມີໃຜເຮັດໃນນຳນະ. ເຮົາກໍເອົາເມຍກໍຄືຊິເວົ້າແຫຼະ ເອົາເມຍກໍມັນບໍ່ໄດ້ຈະເລີນ ແບບເອົາກໍເຂົາປະ. ເບິ່ງກ່ອນເດີ ເຮົາຖາມຄວາມຫຼັງກ່ອນໜ້ອຍໜຶ່ງ. ໂດຍ. ມີແຕ່ຍັງບໍ່ທັນເຄີຍຖາມອ້າຍຈັກເທື່ອ ກໍແນວໃດອ້າຍເວົ້າໄດ້ ອ້າຍກໍເວົ້າເດີ ຖາມ ໂດຍ ຕ່າງຖາມຂ່າວກັນ. ແມ່ນ້ອງລ້ຽງຫັ້ນ ເປັນ ອ້າຍປະກັນ ເປັນຫຍັງຈັ່ງປະກັນ? ເອົ້າ ເວົ້າງ່າຍໆຊະ. ແຕ່ກີ້ນີ້ແບບວ່າເຮົາແຕ່ຍັງໄວລຸ້ນເອົາກັນ. ໂດຍ ໂດຍ ໂດຍ. ເອົາລະເຮັດໄຮ່ເຮັດສວນລະ ລາວຄົນຢູ່ຫວຽດ ແບບເວົ້າແນວໃດກໍແບບບໍ່ແມ່ນຄົນລາວ ຄົນຫວຽດນະ ແຕ່ລາວເທິງກໍຄົນທາງຫວຽດແມ່ນບໍ່? ລະບັດນີ້ເອົາກັນ ເຈີກັນເອົາກັນ ລະບັດນີ້ໄດ້ລູກຜູ້ໜຶ່ງ. ໂດຍ. ບັດນີ້ລາວບໍ່ຄິດຢາກເຮັດເລີຍນະ ສ້າງສາບະ ແບບໃຫ້ເຮັດຫຍັງກະເກືອໝູເກືອໄກ່ກະຢ້ານວ່ານັ້ນ ເຮົາບໍ່ເຄີຍເຮັດ ລາວເວົ້າ ເຫັນບໍ່? ໂອ້. ເອີ ຖ້າໝົດແມ່ ແຕ່ວັນນີ້ເຮົາເຮັດໄດ້ ບັດນີ້ເຮົາກໍຈົ່ມຜິດ ຜິດກະຢາກເມືອ ຜິດກະຢາກເມືອ ຜິດກາງຄືນກະເມືອກາງຄືນເລີຍໃດ ເມຍນາງລ້ຽງນີ້ນະ. ແມ່ນ. ບັດນີ້ເຮົາກໍຢ້ານ ບັດນີ້ບ້ານໄກນີ້ ຈັກຢູ່ໃສຢູ່ໃສ. ໂດຍ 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 ໂດຍ. ແບບລາວຢູ່ຫວຽດ ບາງເທື່ອກໍລາວ ບາງເທື່ອຜິດກາງຄືນ ແລ້ວກໍມາກາງຄືນ ເມືອກາງຄືນ ແລ້ວກໍມານອນເຮືອນໝູ່ດຽວສູ່ຊາຍແດນ ແຕ່ເຮົາຍັງຫາກໍເຮົາເມື່ອຍແຫຼະ ແບບເວົ້າໄດ້ກໍຄົນມັກໄປນະ. ຄົນມັນຢາກຢູ່ ດຽວນີ້ມັນລາວເອົາຜົວ ຊີວິດລາວເອົາຜົວຈີນບໍ່ປະ ເຮົາຈີນແລ້ວເອົາຫວຽດອີກດຽວນີ້ ລະຄົນບໍ່ຢາກທຸກນະ ຢ່າເອົາຄົນມີນະ ລະຄິດວ່າເຮົາມີແຕ່ກີ້ນະ ເຮົາເວົ້າເຮົາລະທຸກຍາກ ເຮົາເຮືອນຊານກໍເຮົາພາໄປເບິ່ງ ຊີວິດເຈົ້າກໍບໍ່ແມ່ນວ່າຊິເອົາປຸບປັບໂລດ. ໂອ້ ແຕ່ເປັນບ່າວເປັນສາວຮະ. ໂດຍ. ແຕ່ລົມກັນນະ ພາລາວມາເບິ່ງເຮືອນຊານຄັກແນ່. ໂດຍ ໄປເບິ່ງເຮືອນຊານ. ເອີ ເອີ ເອີ. ບັດນີ້ກະລາວເມືອ ເມືອກະສາມເທື່ອສີ່ເທື່ອແລ້ວ ເຮົາກໍອົດບໍ່ໄດ້ ເມືອຕະຫຼອດ ເຮົາກໍເມື່ອຍ ເຮັດວຽກບໍ່ໄດ້ ເຮັດວຽກກໍລາວບໍ່ໄດ້ເຮັດ ແລ້ວບັດນີ້ກໍຈຳເປັນເວົ້າກັນ ປະກັນ ປະກັນແລ້ວ ປະກັນແລ້ວກໍພານາງລ້ຽງກໍປະມານເດືອນໜຶ່ງນະ. ໂອ້ ອອກແຕ່ທ້ອງ ນ້ອຍອີ່ຫຼີ ນ້ອຍແຫຼະ ດີກໍປະ ແລ້ວລາວກໍເມືອນາງລ້ຽງພຸ້ນ ເຮົາກໍໄປນຳ ໄປນຳ ໄປເວົ້າຄວາມເລີຍ ເຮົາກໍບໍ່ຄິດວ່າລາວຈະສົ່ງຄືນນາງລ້ຽງນະ. ເຮົາຄິດວ່າຄັນເຮົາປັດຈຸບັນນີ້ແລ້ວເລີຍ ນາງລ້ຽງເຮົາບໍ່ຮູ້ເລີຍ ຄັນລາວຢູ່ພຸ້ນນະ ຈະເປັນຄົນອື່ນເລີຍນະ ເຮົາບໍ່ຈັກເລີຍ. ໂດຍ ໂດຍ ໂດຍ. ແຕ່ດີແລ້ວ ບັດນີ້ປະມານເດືອນໜຶ່ງລາວໄປສົ່ງຄືນ. ແນວນັ້ນ ລາວໄປສົ່ງ ບັດນີ້ເຮົາກໍຢູ່ເຮືອນ ແມ່ເຮົາຢູ່ເຮືອນ ບັດຕອນນັ້ນເຮືອນເຮົາເຮືອນເກົ່າ. ໂດຍ ໂດຍ. ບັດນີ້ວ່າບອກວ່າແມ່ກັບພໍ່ວ່າ ເດີ ແມ່ກັບພໍ່ເອີຍ ລູກຫຼານເຈົ້ານີ້ແຫຼະ ເຮົາປະໃຫ້ເຈົ້າຄືນ ວ່າເຮົາກໍຕື່ນເຕັ້ນດີໃຈແຫຼະ ເຮົາກໍອຸ້ມນາງລ້ຽງກໍຂຶ້ນເຮືອນເລີຍ. ບັດນີ້ກໍຂໍເງິນແມ່ເພິ່ນ ຕອນນັ້ນ 10 ພັນບໍ ນົມຍັງ 6,000 5,000 ນະ ນົມ ເຮົາກໍໄປແລ່ນໄປຊື້ນົມເລີຍ. ໂດຍ ໂດຍ. ວ່າບັດນີ້ເຂົາໝູ່ພາໄປຫຼິ້ນໄປກິນກໍບໍ່ໄປ ແລ້ວລ້ຽງນາງລ້ຽງນີ້ ເຫັນວ່າເຂົາກໍເອີ້ນວ່ານາງລ້ຽງນະ ແບບພໍ່ແມ່ເຮົາກໍຕັ້ງຊື່ນາງລ້ຽງເລີຍ ແບບພໍ່ລ້ຽງ ແບບວ່າ ຄືແມ່ເຮົາກໍລ້ຽງ ພໍ່ເຮົາກໍລ້ຽງ ແບບເວົ້າແນວໃດເຂົາລ້ຽງມາແຕ່ນ້ອຍນະ ເຂົາກໍຕັ້ງຊື່ວ່ານາງລ້ຽງເລີຍ. ນັ້ນ. ລາວເຖົ້າຄູ່ມື້ນີ້ລາວຢູ່ກໍດີຄືກັນ ແຕ່ລາວເຖົ້າເປັນສາວເດນີ້. ໄຄແນ່ເນາະ ບັດນີ້ເນາະ. ໂດຍ. ຖ້າຄັນລາວມາຢູ່ພຸ້ນນັ້ນ ຄັນແມ່ເມຍເຮົາບໍ່ໄດ້ສົ່ງນັ້ນແລ້ວ ເປັນແບບເຮົາບໍ່ຮູ້ຈັກເລີຍ. ຈັກໃຜ ຈັກຢູ່ໃສເລີຍ ປານນີ້. ບໍ່ຮູ້ເລີຍແຫຼະ. ເມຍເຈົ້າຫັ້ນກໍເປັນຄົນລາວເທິງນີ້ແຫຼະ ແຕ່ວ່າເພິ່ນຢູ່ ລາວເທິງ ໄປຢູ່ຫວຽດ. ໂດຍ. ເພິ່ນຢູ່ຫວຽດ. ໂດຍ. ກໍຄ້າຍໆວ່າ ໄດ້ຍິນບ່າວຕຽງເວົ້າທຳອິດວ່າ ແມ່ລາວເປັນຄົນຫວຽດວ່າຊັ້ນ. ໂດຍ. ແຕ່ວ່າບໍ່ແມ່ນເນາະ ເປັນຄົນລາວເທິງເຮົານີ້ ແຕ່ມັນຢູ່ໃກ້ຫວຽດເດ້ ມັນກໍ ໂດຍ ກໍຄື ມັນຢູ່ກາຍກະຊັນນີ້ ຕິດຕະລ່ອງພຸ້ນ. ໂດຍ ໂດຍ. ລາວຢູ່ໄປຮອດຕະລ່ອງພຸ້ນ ທີ່ເຮືອນຊານເຂົາກໍບໍ່ມີຄືເຮົານີ້ແຫຼະ. ໄປກັນບໍ່ລອດແລ້ວກໍປະກັນ ໂດຍ ເຈົ້າກໍໄດ້ເນາະ. ໂດຍ. ກໍໄດ້ລູກນຳກັນຜູ້ໜຶ່ງຕິ? ໂດຍ. ລູກນຳກັນຜູ້ໜຶ່ງແລ້ວກໍ ປະກັນ. ປະກັນແລ້ວລາວນະໄປເອົາເວົ້າຄວາມແລ້ວ ເພິ່ນສົ່ງນາງລ້ຽງຂຶ້ນແລ້ວເອົາມາລ້ຽງບັດນີ້. ໂດຍ. ຈົນໃຫຍ່ເທົ່າ ໂອ້ ຄູ່ມື້ ຍັງນ້ອຍນະ ນາງລ້ຽງປະມານເດືອນໜຶ່ງສອງເດືອນນີ້ແຫຼະ. ເຈົ້າ ເຈົ້າ. ຊ່ຳນີ້ນະ ແລ້ວວ່າລາວອອກລູກປະມານສອງສາມມື້ ບໍ່ຮອດອາທິດນະ ລາວກໍໄປເມືອເລີຍ. ແນວນັ້ນແຫຼະ ລາວກໍ ລາວໄປຢູ່ໃຜຢູ່ບ້ານລາວ ຢູ່ບ້ານພໍ່ແມ່ລາວ ເຮົາໄປຫາລາວກໍຍັງ ລາວອາຍ ລາວເຮັດໃຫ້ເຮືອນຢູ່ໃຜຕ່າງຫາກ. ຍັງຢູ່ໃຜນະ ຍັງບໍ່ໄດ້ເວົ້າໃດໆ ກໍຕົງໆ ຍັງບໍ່ໄດ້ໝົດນະ ແບບອັນນັ້ນ. ບັດນີ້ນ້ອງລ້ຽງກໍບໍ່ຮູ້ວ່າແມ່ເປັນໃຜເລີຍບາດນີ້. ບໍ່ຮູ້ເລີຍນະ. ແມ້ແຕ່ຊິຍ່າງຕຳກັນຄູ່ມື້ນີ້ ໂດຍ ບໍ່ຈັກນະເນາະ. ຍ່າງຊົນກັນກໍບໍ່ຈັກວ່າໃຜເປັນແມ່ບາດນີ້. ບໍ່ຮູ້ເລີຍ. ແຕ່ຄູ່ມື້ນີ້ໄດ້ຍິນວ່າເຂົາເວົ້າຫຍອກມັນ ເຂົາວ່າແມ່ເຈົ້າຢູ່ຫວຽດ ຢູ່ຫວຽດ ມັນໄດ້ຍິນແຕ່ແບບນັ້ນ. ຈັກຜູ້ໃດຜູ້ໃດແມ່ນ. ເພິ່ນກໍມີແຕ່ຊິວ່າແມ່ເຖົ້າພີ້ແຫຼະແມ່ເນາະ. ໂດຍ. ຜູ້ແມ່ເຖົ້າພີ້ ຜູ້ແມ່ເຈົ້າພີ້. ໂດຍ. ແມ່ຍ່າພີ້. ລາວກໍແພງຢູ່ເດ້ເຮົາ ອ້າຍລາວກໍແພງ ເຫັນກິນຫຍັງກໍປັນໃຫ້. ເຈົ້າ. ປັນໃຫ້ພໍ່ເຮົາເດີລາວ. ເຈົ້າ ເຈົ້າ. ເຫັນວ່າຢູ່ເຮືອນວ່າຄັນເຮົາໄປ ບໍ່ເທື່ອເຮົາອອກນອກໄປ ບາງເທື່ອໄປສົ່ງບັດເຊີນເຂົາ ເຂົາຖືກງານເຂົາ ເຂົາບອກ ບາງເທື່ອເຮົາໄປຫຼິ້ນ ບາງເທື່ອກໍລາວໄປແຂກບໍ ລາວວ່າຄັນກິນຫຍັງນາງບອກ ບໍ່ ມີແຕ່ປັນໃຫ້ລູກ ອັນນັ້ນພໍ່ເຮົາເດີ ປັນໃຫ້ໜ້ອຍໜຶ່ງເດີ ລາວວ່າ ຈົ່ງກິນອາຫານຫຍັງກໍບອກໂລດ ຕະຫຼອດຢູ່ເຮືອນ ລາວກໍແພງ. ໂດຍ ໂດຍ. ແລ້ວບັດນີ້ອ້າຍວ່າເຄີຍເອົາເມຍສາມຄົນບໍ່ ເຈົ້າເວົ້ານະ? ໂດຍ. ເຄີຍເອົາ ຫຼັງຈາກປະກັບແມ່ນ້ອງລ້ຽງບໍ່? ໂດຍ. ແລ້ວກໍມາເອົາ ຄັ້ງທີສອງ ຜູ້ທີສອງ. ປະແມ່ນ້ອງລ້ຽງ ຕະກີ້ແລ້ວປະແມ່ນ້ອງລ້ຽງ ແລ້ວເຮົາຢູ່ປະມານປີໜຶ່ງ ໝູ່ພາໄປຫຼິ້ນ ກໍເຮົາບໍ່ໄດ້ໄປຫຼິ້ນ ໃຫ້ນາງລ້ຽງໃຫຍ່ກ່ອນ ເຮົາຊິໄປຫຼິ້ນ. ໂດຍ ໂດຍ. ແລ້ວນ້ອງລ້ຽງໃຫຍ່ແລ້ວ ບັດນີ້ຖ້າວ່າຍ່າງໄດ້ໄປໄດ້ແລ້ວ ຢູ່ນຳແມ່ເຖົ້າພໍ່ເຖົ້າໄດ້ແລ້ວ ເຮົາກໍອອກໄປຫຼິ້ນ ໄປຫຼິ້ນໄປເຈີເມຍເຮົາຢູ່ແກ້ງແປນີ້. ສາວບ້ານແກ້ງແປ. ໂດຍ. ບ້ານແກ້ງແປທາງລົງນີ້ເນາະ. ໂດຍ. ໂອເຄ ແລະຢູ່ນຳກັນດົນປານໃດຜູ້ນີ້ອ້າຍ? ປະມານ 3 ປີ. ໂອ້ 3 ປີພຸ້ນ. ໂດຍ. ແຕ່ບໍ່ໄດ້ລູກນຳກັນຜູ້ນີ້? ໄດ້ລູກສອງຄົນ. ເອົ້າ ໄດ້ລູກສອງຄົນ. ໂດຍ. ຢູ່ນຳເມຍຜູ້ນີ້? ຢູ່ນຳເມຍໃຫຍ່ແລ້ວ ຜູ້ຊາຍໝົດ. ຈັກວ່າຜູ້ເຮົາໄປສຳພາດນະ ບໍ່ຈັກດອກ ປານຊື່ຫຍັງ ຊື່ຫຍັງ ເວົ້າໄດ້ບໍ່? ຊື່ນາງເປິມ. ເພິ່ນຍັງເປັນສາວຢູ່ບໍ່? ດຽວນີ້ນີ້ລາວເອົາຜົວເຂົາມຸບໍ່ ຄົນຢູ່ວຽງ ຢູ່ໄທ ຢູ່ໄສ ເຮົາບໍ່ຮູ້ຈັກ. ຫັ້ນເດ. ແຕ່ປັດຈຸບັນນີ້ຜົວລາວຕາຍແລ້ວ ຕາຍແລ້ວກໍມາຄືນຢູ່ແກ້ງແປນີ້ ໄດ້ຍິນເຂົາເວົ້າ. ມີລູກສອງຄົນແມ່ນບໍ່? ໂດຍ ລູກຜູ້ຊາຍ. ດຽວນະ ເບິ່ງກັນເດີ. ໂດຍ ໂດຍ. ແລ້ວຢ່າໄດ້ຊິເອົາຮູບໃຫ້ເບິ່ງ ຄັນວ່າມັນຊິຄົ້ນເຫັນໄດ້ແຫຼະ. ໂດຍ ໂດຍ. ແລະອັນນ່າ ຜູ້ນີ້ເປັນຫຍັງຢູ່ນຳກັນບໍ່ໄດ້ຜູ້ນີ້? ຜູ້ນີ້ກໍແບບທຸກຍາກ ແບບວ່າ ແບບວ່າດີ ມັນ ເຮົາຢູ່ນຳກັນກັບພໍ່ແມ່ເຮົາ ບັດນີ້ລາວກໍໃຫ້ຢູ່ຕ່າງ ຢູ່ຕ່າງ ເຮົາກໍຢູ່ ບັດນີ້ແບບ ຄືນະ ອຶດນ້ຳອຶດເຂົ້ານີ້ແຫຼະ ແບບວ່າຄືອ້າຍນີ້ອອກໄປຫຼິ້ນກໍບໍ່ໄດ້ ແບບນັ້ນອີກໂຕນີ້. ໂດຍ ໂດຍ. ອອກໄປຫຼິ້ນກໍບໍ່ໄດ້ ໄປໃສກໍບໍ່ໄດ້ ໄປແບບໝູ່ວ່າ ແບບເຈັບເປັນບໍ່ ແບບເຮັດ ແບບເຮົາເອົາແຮງກັນ ວ່າເທື່ອເຮັດງານດອງແມ່ ເຮົາກໍເອົາແຮງ ບາງເທື່ອເຮົາ ໂດຍ ໄປສອບໄປເສີມ ເຮັດງົວເຮັດຄວາຍນຳເຂົາກໍບໍ່ໄດ້ອີກໂຕນີ້. ເນາະ ລະຫວ່າງນີ້ກໍຜິດກັນ ຜິດດັງ ດ່າຕະຫຼອດ. ໂຢ ດ່າຕະຫຼອດ ເຮົາກໍ ອ້າຍກໍບົດບໍ່ໄດ້ ກໍປະ. ປະປະມານປີໜຶ່ງສອງປີ ກໍເຈີສາວບ້ານແກ້ງໄຂ່ອີກ. ສາວບ້ານແກ້ງໄຂ່. ໂດຍ. ໂອ້ ບ້ານແກ້ງໄຂ່ ໂອເຄ ໂດຍ ໂອເຄ ໂອເຄ ຮູ້ຈັກຢູ່. ເປັນແນວໃດຜູ້ນັ້ນ? ຜູ້ນັ້ນກໍແບບດຽວນັ້ນແຫຼະ. ຄືແບບໃດ ເຮົາກໍງົງເລີຍ. ກໍເລື່ອງ ບໍ່ແມ່ນຊິວ່າຍອງຕົວເອງ ກິນເຫຼົ້າກິນຢາ ເຮົາຍອມຮັບຢູ່. ແຕ່ຕອນນັ້ນປຶບ ໄດ້ລູກຜູ້ໜຶ່ງຄືກັນ ລູກຜູ້ຊາຍ. ປາດໂທ້. ມື້ນີ້ກໍຢູ່ແຕ່ຢູ່ໃນເຮືອນຄືກັນ ບໍ່ກິນ ແບບມີແຕ່ເຮົາຊອກຫາກິນ. ເມືອຫັ້ນຫຼັງກໍວ່າມີແບບວ່າ ຂ້ອຍຊິໄປຊ່ອຍພໍ່ແມ່ເດີ ໂດຍ ບັດນີ້ເມືອເລີຍນັ້ນ ບໍ່ມັກເຮົາຕອນນັ້ນ ເມືອເລີຍ ບໍ່ຢາກຢູ່ນຳເຈົ້າ ທຸກຍາກ ລາວວ່າ. ເຮືອນກໍບໍ່ມີປະຕູ ແຕ່ວ່າເຮືອນຕໍ່ເຮົາອັນນັ້ນເດ້ ເຮົາບ່ອນຕິດກັບຫ້ອງນ້ຳ. ໂດຍ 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 ໂອ້ ເຮືອນໂຕຮ້າງໆນັ້ນບໍ່? ໂດຍ. ໂຕນ້ອງລ້ຽງເພິ່ນພາເບິ່ງຢູ່ຕອນນັ້ນ. ໂດຍ ໂອເຄ ໂອເຄ ໂອເຄ. ມື້ນີ້ລະ ບໍ່ໄດ້ເຮົາພາ ສອງມື້ໄດ້ເຮັດຄວາມວ່າເຮົາຈະໄດ້ຄືນ ວ່າໃຫ້ເຂົາສົ່ງຄືນ ວ່າເງິນວ່າໃຫ້ມຶງຊ່ຳໜຶ່ງນະ ວ່າເລື່ອງຮີດຄອງ ເລື່ອງອັນນັ້ນ ແບບໝູງົວກໍວ່າຢາກໄດ້ເງິນແບບລ້ານໜຶ່ງສອງລ້ານໃຫ້ເຂົາສົ່ງ ແຕ່ເຂົາບໍ່ສົ່ງ. ແລ້ວຄົນລາວນີ້ຕ້ອງເຂົາສົ່ງເຂົາເສຍ ບໍ່ມັກ. ບາດນີ້ພວກທາງຜູ້ເຖົ້າກອກເຖົ້າແກ່ເບື້ອງເຂົາ ເຂົາວ່າບໍ່ໄດ້ຜິດຫຍັງເດ້ ເຈົ້າກໍແນວໃດ ຜົວເຈົ້າບໍ່ຜິດ. ບໍ່ ຂ້ອຍບໍ່ມັກແລ້ວ ບາດນີ້ບໍ່ມັກກໍຂ້ອຍເວົ້າ ຂ້ອຍວ່າຕັດສິນໃຈ ຂ້ອຍບໍ່ຢາກເປັນພໍ່ຮ້າງແລ້ວ ເຮົາວ່າໃສ່ລາວ ເຮົາບໍ່ຢາກເປັນພໍ່ຮ້າງແລ້ວ ຊາດນີ້ເຮົາວ່າເຮົາແບບ ເຮົາເມື່ອຍແລ້ວເປັນພໍ່ຮ້າງ ໃດກໍເຮົາບໍ່ດີຢູ່ແລ້ວ ເຮົາວ່າ. ແລ້ວເຂົາແບບ ແນວໃດກໍເມຍເຮົາບໍ່ມັກ ເຮົາວ່າຂໍຢູ່ນຳພໍ່ເຖົ້າອີກ ໄປຢູ່ນຳເຂົາແດ່ ເຮົາວ່າໄປຢູ່ນຳເຈົ້າ ເຮົາກໍບໍ່ປະເຈົ້າ ເຮົາວ່າເຮົາປະລູກເຮົານາງລ້ຽງໃຫຍ່ແລ້ວ ເຮົາໄປຢູ່ນຳພໍ່ເຖົ້າ ໄປເຖົ້າ ເຮົາກໍມາຢູ່ເຮືອນເຈົ້າ. ເມຍເຮົາ ຊີວິດເມຍເຮົາວ່າໄດ້ ສຸດທ້າຍເມຍເຮົາວ່າບໍ່ໄດ້ອີກ. ແລ້ວເຮົາກໍແນວໃດເຮົາວ່າຈັກ ພໍ່ເຮົາກໍວ່າ ຢ່າແຫຼະລູກເອີຍ ເຂົາວ່າມາ ເຮັດແນວໃດ ກໍຢ່າກັນເທົ່າຄູ່ມື້ນີ້. ສາມຄົນແຫຼະ. ໂດຍ. ຢູ່ນຳກັນບໍ່ໄດ້ຈັກຄົນເນາະ. ໂດຍ. ແຕ່ຄືອ້າຍນີ້ ຄືວ່າດີກໍຄືບໍ່ດີ ແບບເມຍສາມຄົນເດ້. ແລ້ວບັດນີ້ຄືອ້າຍນີ້ແບບຄົນບໍ່ ຄັນໄດ້ຫຼິ້ນກິນໄຄແດ່ ເຮົາກໍບໍ່ໄດ້ຫຼິ້ນກິນ. ບັດນີ້ຜູ້ໜຶ່ງນັ້ນມາແຕ່ບ້ານອັນນັ້ນ ວ່າປຶບປະເມຍນັ້ນກໍ ເຮົາກໍຄົນບ້ານຊິຕຶມນີ້ອີ່ຕົນ ເຮົາວ່າໄປເບິ່ງທຽມ. ໂດຍ ໂດຍ. ລາວກໍພາໄປເບິ່ງທຽມກັບແມ່ເຮົາໄປ ເຮົາກໍປະໃໝ່ໆກັບເມຍ. ທຽມບາງນີ້ທຽມກໍເວົ້າຢູ່ສະໂປນ ສອງທຽມສາມທຽມ ເບິ່ງຄືກັນ ເຂົາເວົ້າແຕ່ເຈົ້ານີ້ ເວົ້າໃສ່ແມ່ຂ້ອຍວ່າ ຊື່ເຈົ້າໄດ້ ເຮົາເວົ້າດີ ເຖົ້າດີ ແຕ່ວ່າລູກເຈົ້ານີ້ເລື່ອງດີໆ ແລ້ວລູກເມຍແພງ ແຕ່ຊີວິດເອົາແພງ ແຕ່ສຸດທ້າຍຢູ່ນຳກັນເຂົາຢູ່ບໍ່ໄດ້ ແບບຈັກແນວໃດ ເຂົາວ່າຮ້ອນ ແຕ່ຕ້ອງ ຄັນລາວເອົາຈິເມຍຊຸດນີ້ຕ້ອງໄປແກ້ເຄາະກ່ອນ. ຄັນລາວບໍ່ແກ້ເຄາະ ລາວຄືເກົ່າ ເອົາກໍຄືເກົ່າ ແຕ່ເລື່ອງລູກເມຍລາວບໍ່ຕີບໍ່ດ່າ ຫຼືແພງ. ບັດນີ້ແລ້ວນັ້ນກໍເຮົາກໍຍັງບໍ່ແກ້ ຄືມື້ນີ້ບໍ່ມີເງິນ. ບັດສຸດທ້າຍປັບ ຄົນຢູ່ບ້ານດົງນີ້ອີກ ໄປເບິ່ງໄປກິນເຫຼົ້ານຳພໍ່ຂ້ອຍວ່າ ບໍ່ໄດ້ເຖົ້ານະ ອີຕານັ້ນວ່າ ມັນເບິ່ງຕາເຮົາວ່າ ເຈົ້າສາມເມຍແມ່ນບໍ່? ເຮົາວ່າ ໂດຍ. ອ້າວ ເຈົ້າຮູ້? ລາວວ່າ ເຮົາຮູ້. ແຕ່ເຈົ້ານີ້ເລື່ອງດີໆເນາະ ແຕ່ເຈົ້ານີ້ແບບ ເຈົ້າໄປແກ້ຊິ ລາວວ່າ ຫຼານ ເຈົ້າໄປແກ້ ເຈົ້າບໍ່ໄດ້ແກ້ບໍ່ໄດ້ ເຈົ້າ ມັນເປັນເຄາະແລ້ວຢູ່ກັບໂຕເຈົ້າ ເລື່ອງລູກເມຍນີ້ ເຂົາວ່າ. ເຮົາປະເມຍເຮົາຕອນສຸດທ້າຍນີ້ຈົນຢາກໄຫ້ ເຮົາໄຫ້ຕະຫຼອດເລີຍ. ລູກກໍແບບມີລູກໂຕໃດກໍປ່ອຍມືໝົດ ຢູ່ນຳເຂົາໝົດ ລູກ. ຜູ້ແລກຍັງວ່າໄດ້ມາລ້ຽງເນາະ. ໂດຍ ຜູ້ລ້ຽງນີ້ກໍດີໄດ້ ແມ່ມັນໄປສົ່ງຄືນ ແຕ່ລະເຮົາບໍ່ມີເລີຍລູກ ມີແຕ່ຢູ່ນຳເຂົາໝົດ. ໄດ້ລູກຜູ້ໜຶ່ງແລ້ວເຂົາປະ ໄດ້ລູກຜູ້ໜຶ່ງແລ້ວເຂົາປະ ເຮົາຈົນໄຫ້ຢູ່ເຮືອນພໍ່ເຖົ້າ ເຮົາໄຫ້ເຮົານົບພໍ່ເຖົ້າເຮົາ ເມຍເຮົາວ່າ ເຮົາເຮັດແນວໃດກໍເຮົາບໍ່ປະເລີຍລູກເມຍເຮົາ ກໍບໍ່ໄດ້ ເຂົາບໍ່ມັກ ເມຍເຮົາວ່າບໍ່ມັກ ຢ່າ ທຸກຍາກຢູ່ ແຕ່ເຂົາຕີເລກເຂົາວ່າແບບ ເຂົາປຽບແບບຄືວ່ານ້ອງເຂີຍເຮົາແບບ ເຂົາພໍກິນພໍຢູ່ໝົດນະ ເມຍເຮົາປຽບໃສ່ເຂົາ ວ່າເບິ່ງເຂົານີ້ ເຂົາໄດ້ໝົດ ແບບລູກເຂີຍພໍ່ເຮົາມີແຕ່ເຈົ້າຜູ້ດຽວບໍ່ໄດ້ແລ້ວ ບັດນີ້ເຮົາວ່າເຮັດແນວໃດ ເຮົາວ່າ ຄະລະຜູ້ໃດໄດ້ກໍຕ້ອງເຂົາເຮັດກ່ອນ ບໍ່ແມ່ນວ່າເຂົາຊິຢູ່ລ້າໆວ່າຊິໄດ້ ເຮົາວ່າ ສອງມາກໍແຕ່ເຊັ່ນພໍ່ເຊັ່ນແມ່ເຂົາມີແດ່ ເຮົາວ່າ ເຮົາກໍບໍ່ມີຫຍັງ ເຈົ້າກໍເຫັນ ເຮົາວ່າ ເຮົາກໍທຸກຍາກ ນີ້ກໍເຮັດແນວໃດ ເຮົາໄຫ້ເຮົາຂໍວ່າແນວໃດກໍໃຫ້ບໍ່ປະແຫຼະ ບໍ່ປະກໍລາວບໍ່ໄດ້ ເກັບເຈົ້າຢູ່ນີ້ ເຮົາກໍບໍ່ໄດ້ຢູ່ນຳເຈົ້າ ເຮົາໄປນຳອື່ນ ຢ່າແຫຼະ ພໍ່ວ່າ ພໍ່ເຖົ້າແກ່ພີ່ນ້ອງບ້ານ ແບບທາງເຮົາວ່າຢ່າແຫຼະ ລູກເອີຍ ຫຼານນະ ຢ່າແຫຼະ ເຮັດແນວໃດເຂົາບໍ່ມັກ ຈັກໜ້ອຍເຈົ້າ ເຂົາບໍ່ມັກ ເຈົ້າມັກເຂົາ ຈັກໜ້ອຍເຂົາຜູກຄໍຕາຍ ເຈົ້າເປັນໂທດເດ້. ບັດນີ້ເຮົາກໍປະຕິເສດ ຢ່າກໍຢ່າຊິ ເຮົາວ່າ ເຮົາວ່າສະເພາະເຮົາບໍ່ຢາກຢ່ານີ້ ເຮົາວ່າແບບເຮົາສອງເມຍສາມເມຍ ຄືຄົນບໍ່ດີແທ້ເຮົາ ຄັນເຮົາກິນເຫຼົ້າກິນຢານີ້ ໂອ້ ຍອມຮັບວ່າເຮົານີ້ໄດ້ກໍຄ່ອຍ ຂ້ອຍຍອມຮັບຜິດ ເຮົາວ່າ. ນີ້ເຈົ້າກໍບໍ່ໄດ້ກິນ. ບໍ່. ຕີລູກຕີເມຍບໍ່ວ່າ ເຂົ້ານ້ຳບໍ່ອຶດບໍ່ ເຮົາວ່າ ນີ້ກໍອຶດທຸກຢູ່ ແຕ່ເຂົ້ານ້ຳກໍຄືນັ້ນ ເຮົາເຮັດວຽກກໍຊື້ເຂົ້າສົ່ງມາ. ບັດນີ້ເຮົາເງິນເຮົາ ເຮົາແບກຫຼັກ ໂຕປັກຫຼັກໃຫ້ເຂົານີ້ ຄົນລາວນີ້ຢູ່ໃນປັກຫຼັກ ກໍໃຫ້ເທົ່າໃດກໍ 3 ລ້ານ. ແລ້ວບັດນີ້ເມືອແລ້ວ ໄວ້ໃຊ້ເງິນເມຍເຮົາກໍບໍ່ໃຫ້ເລີຍ ເທົ່າຢູ່ນຳເຂົາແລ້ວ ຢ່າແລ້ວ. ເຮົາແບກຫຼັກເຮັດນຳເຂົາ. ໂອເຄ ໂອເຄ ແລ້ວກໍຄຸມື້ນີ້ເຈົ້າກໍ ເຈົ້າໂສດມາຈັກປີລະ? 3 ປີນີ້ແຫຼະ 3 ປີ 4 ປີ 2-3 ປີ. ກໍຄິດຢາກໄດ້ອີກຢູ່ບໍ່ອ້າຍ? ກໍຄິດຢາກໄດ້ຢູ່ ແຕ່ເງິນຄຳກໍບໍ່ມີແລ້ວ ດຽວນີ້ພໍ່ແມ່ກໍເຖົ້າແລ້ວ. ແຕ່ກີ້ແບບວ່າເຮົາໄປເຮັດສວນກ້ວຍ ຂະໜາດເຮົາປະເມຍຜູ້ໜຶ່ງກໍຍັງເຮັດຜູ້ດຽວ ເຮົາສວນກ້ວຍນີ້ເປັນພັນເຮົາປູກ. ດຽວນີ້ເຮົາບໍ່ສູ້ເຮັດ ແບບແກ່ແລ້ວ ແຕ່ຖືກໝູ່ມາໃຫ້ມາຢູ່ນີ້ ກໍຢູ່ນີ້. ແຕ່ເກົ່ານີ້ ໂອ້ ເຮັດຜູ້ດຽວ ເຮົາເຮັດເຂົ້າສຸກີ້ນີ້ຍັງນ້ອຍນີ້ ຂອງເມຍຍັງນ້ອຍ ມີແຕ່ຜູ້ດຽວເຮົາໃຫຍ່. ເຮັດຜູ້ດຽວເລີຍ. ແຕ່ຄວາມໝາຍວ່າ ຄັນວ່າມັນພຽບພ້ອມແລ້ວກໍຢາກໄດ້ຢູ່ເນາະ. ໂດຍ. ແຕ່ວ່າເງິນທອງເຮົານີ້ແຫຼະບັດນີ້. ໂດຍ. ເງິນຄູ່ມື້ນີ້ ເມຍຄູ່ມື້ນີ້ 10 ລ້ານ 20 ລ້ານກໍບໍ່ໄດ້ເມຍ ເງິນຄູ່ມື້. ແມ່ນແຫຼະ. ເຂົາກໍປຽບວ່າ ມີແຕ່ຄ່າດອງ 20 30 40 ລ້ານ ເຮົາກໍບໍ່ໄດ້. ສົ່ງມາເຮືອນຢູ່ເຮົາກໍບໍ່ມີ ຈັກຈະຢູ່ບ່ອນໃດ ເຮົາກໍຢູ່ແບບນີ້ແຫຼະ. ແຕ່ຢູ່ນີ້ມັນກໍບໍ່ພໍຊິໄດ້ເກັບໄດ້ກຳນະ ເງິນ ລາວກໍເຂົ້າໃຈເຈົ້າຢູ່. ໂດຍ. ລູກແບ່ງໃຫ້ນ້ອງໃຫ້ນຸ່ງໃຫ້ລູກໃຫ້ຫຼານ ຄົນລະ 2-3 ແສນກໍ ໂດຍ. ເບິດແລ້ວ ບໍ່ກຸ້ມຊັ້ນນະ. ບໍ່ກຸ້ມ. ຕ້ອງປະຢັດ ປະຢັດດີໆແລ້ວຈັ່ງຊິພໍກັນນະ. ຄືອ້າຍສູບແຕ່ຢາ ຊື້ຢາສູບກັບຊື້ບັດ ໂທລະສັບ. ໂດຍ ໂດຍ ໂດຍ. ໂທລະສັບກໍເຂົາຊື້ໃຫ້ ຫົວໜ້າຢູ່ນີ້ຊື້ໃຫ້. ແຕ່ກີ້ເຮົາບໍ່ມີໂທລະສັບ ມາຢູ່ປະມານ 2-3 ເດືອນ ລາວວ່າ ໂອ້ຍ ລາວອີ່ຕົ້ນແບບຢູ່ຜູ້ດຽວ ບໍ່ມີໂທລະສັບ ລາວວ່າບໍ່ມີໝູ່ນະ ລາວວ່າມີໂທລະສັບຍັງໄຄແດ່ ລາວ ນີ້ລາວກໍຊື້ໃຫ້ ລ້ານ 8 ລາວຊື້ໃຫ້ໂທລະສັບ. ລາວຊື້ໃຫ້. ໂອເຄ ກໍຄິດວ່າຊິຢູ່ນີ້ໄປເລື້ອຍໆເນາະ. ໂດຍ. ບາງເທື່ອເຂົາກໍເປີດ ບາງເທື່ອເຂົານັ້ນ ເຂົາກໍອອກ ກໍຢູ່ກັບພໍ່ແມ່ແຫຼະ. ເປັນ ແຕ່ເກົ່າເຮົາຍັງບໍ່ໄດ້ຢູ່ນີ້ ເຮົາກໍຢູ່ເຮືອນກັບແມ່ ໃຫ້ຢູ່ເຮືອນລະ ເຮືອນໃຫຍ່ນັ້ນ ເຮືອນແປນ ແຕ່ເຮົາຍັງຢູ່ເຮືອນເຂົາ ເຂົາຫຍອກເຮົາວ່າຄິດຮອດເມຍ ເຮົາຢູ່ນອນໃນນັ້ນນະ ນອນເຮືອນໂຕລາວຕະຫຼອດ ນອນຜູ້ດຽວນັ້ນແຫຼະ ນອນຄ່ຳມາລະນອນຢູ່ນັ້ນ. ເຮືອນເກົ່າຫັ້ນໃດ໋. ໂດຍ. ຕະຫຼອດເຮົານອນຢູ່ນັ້ນ ປັດຈຸບັນເຮົານອນຢູ່ນີ້ເດ້ ເຂົາພໍດີອັນນັ້ນ ເຂົາແບບເຮືອນນັ້ນເປັນຫ້າງເລີຍ. ເອົາ ສູ້ໆ ອ້າຍເອີຍ ແນວໃດກໍໄດ້ເນາະ. ເຮັດແນວໃດ ຂອງຊີວິດຂອງ ຄືຊີວິດຂອງອ້າຍ ມັນເປັນໄປແລ້ວ ເຮັດຈັ່ງໃດ ມັນດວງເຮົາຢູ່ແລ້ວ. ຜີແຕ່ງເຮົາແບບນີ້ ເຮົາຄິດໄປຄິດມາ ເຂົາບອກ ຜູ້ໃຫຍ່ບອກຢ່າຄິດຫຼາຍ ເຂົາວ່າຜີແຕ່ງເຈົ້າຢູ່ສ່ຳນີ້ ກໍເຈົ້າຢູ່ສ່ຳນີ້ ເລື່ອງລູກເມຍນັ້ນ ມັນເຂົາແຕ່ງເຈົ້າຢູ່ສ່ຳເຈົ້າ ຂະໜາດຜູ້ອື່ນ ພໍ່ແມ່ມັນເຖົ້າແກ່ເບື້ອງຜູ້ເມຍເຮົາກໍເວົ້າ ຜູ້ອື່ນເດ້ ຕີລູກຕີເມຍຄືບ້ານເຮົາຈົນສະຫຼົບຈົນນັ້ນ ຍັງເຂົາຢູ່ເປັນປັດຈຸບັນນີ້ ຍັງຢູ່ໄດ້ລູກໄດ້ເຕົ້າສາມສີ່ຄົນເນາະ. ລາວເວົ້າໃສ່ເມຍເຮົາວ່າ ເຈົ້າຍັງສ່ຳນີ້ ລາວບໍ່ໄດ້ຜິດຫຍັງ ເລື່ອງທຸກຜູ້ໃດກໍທຸກໝົດແຫຼະ. ໂດຍ ໂດຍ ໂດຍ. ແຕ່ເຂົາຍັງຢູ່ໄດ້ ແຕ່ເຮົາວ່າວາສະໜາເຮົາ ເຮົາວ່າໃສ່ເຂົາ ເຮັດແນວໃດວາສະໜາເຮົານີ້. ແມ່ນແຫຼະ. ເຮົາຈົນໄຫ້ ລາວຊິເມືອນີ້ບໍ່ມີເງິນ ລູກຂໍໃຫ້ 50 ພັນ ເມືອເລີຍ. ແມ່ນບໍ່? ຄົນໃນສາມຄົນມີບໍ່? ແມ່ນບໍ່? ແມ່ນຢູ່ບໍ່? ບໍ່ຕ້ອງອອກກ້ອງກໍໄດ້. ມີຢູ່ບໍ່ນີ້ຮະ? ໂອ້ຍ ຫາຍໄປເລີຍ. ເຄີຍໄປຖ່າຍຄລິບທີ່ເຂົາເຈົ້າວ່າເປັນແມ່ຮ້າງນະ ແຕ່ບໍ່ຮູ້ວ່າແມ່ນບໍ່. ຈະເບິ່ງກ່ອນ ມີບໍ່ນີ້ຮະ? ໂຕນີ້ບໍ່ແມ່ນ. ບໍ່ແມ່ນເນາະ. ແຕ່ຮູ້ຈັກບໍ່ສາມຄົນນະ? ກໍຮູ້ຈັກຢູ່. ໂອເຄ ໂອເຄ ໂອເຄ. ໂດຍ. ແຕ່ບໍ່ແມ່ນເນາະ. ໂດຍ. ໂອເຄ ໂອເຄ. ເມຍເຮົາມັນຢູ່ພາກເຮືອນກໍ່ເບື້ອງນັ້ນ. ພວກນີ້ມາເຮືອນຕິດທາງເບື້ອງນີ້. ແມ່ນແຫຼະ ແມ່ນແຫຼະ. ເພາະເຄີຍໄປຖ່າຍຄລິບຢູ່ກັບບໍ່ຕຽງ ແຕ່ວ່າ ໂດຍ. ໄດ້ຍິນເຈົ້າເວົ້າແລ້ວກໍເລີຍວ່າ ໂອ້ ແມ່ນຜູ້ນີ້ບໍ່ຫັ້ນນະ. ພວກນີ້ກໍເອົາມີແຕ່ພວກຂະມຸໝົດແຫຼະ. ພວກເມຍເຮົາເອົາກໍເຊື້ອສາຍເຂົາພວກນີ້ໝົດ. ເຂົາເຮັດວຽກຈີນ. ນີ້ນະ. ແຕ່ເມຍເຮົາກໍເຂົາລຸ້ນນ້ອງເຂົານິດໜຶ່ງ. ອໍ ລຸ້ນນ້ອງຜູ້ນີ້ອີກບໍ່ ເມຍເຈົ້ານະ? ໂດຍ ໂດຍ. ລຸ້ນນ້ອງ. ໂອເຄ. ແຕ່ລະເອົາເຂົ້າໝູ່ນັ້ນໄດ້ລູກສອງຄົນບໍ ແຕ່ເຂົາໄດ້ຍິນເຂົາເວົ້ານະ ເຮົາກໍບໍ່ໄດ້ ບໍ່ຖາມຫາເລີຍ ລູກເຮົາກໍຍັງ ເຮົາບໍ່ກ້າໄປຢາມເລີຍ. ແຕ່ວ່າບໍ່ໃຫ້ເນາະ ຜູ້ນີ້ເນາະ ເຈົ້າບໍ່ໄດ້ລູກມາລ້ຽງເນາະ. ໂດຍ. ຍັງດີເທົ່າໄດ້ນ້ອງລ້ຽງເດ້ນີ້ພີ່ນ້ອງເອີຍ. ໄດ້ນ້ອງລ້ຽງ. ນ້ອງລ້ຽງກໍແມ່ມັນດີ ແມ່ມັນໄປສົ່ງ ແຕ່ເກົ່າເຂົາຂໍຊື້ນ້ອງລ້ຽງ. ໂອ້ ຄົນຢູ່ບ້ານປະຫຼາດຂໍນຳເມຍຂ້ອຍ ເມຍຂ້ອຍກໍດີຄືກັນ ວ່າເປັນບ້າກໍຊະ ວ່າປຽບວ່າຄົນສະເຫງາະກໍຍັງ ມັນຄຶດ ມັນວ່າຢ່າແຫຼະ ທຸກກໍຢ່າໃຫ້ມັນຢູ່ນຳພໍ່ມັນເອງ. ໂອ້ ແຕ່ຄັນເມຍເຮົາມາເວົ້າວ່າເອົາຂາຍເລີຍ ເຮົາອ່ານວ່າເມຍເຮົາຂາຍແລ້ວ ຄົນແບບຄົນສະເຫງາະນີ້ນະ. ແຕ່ກໍລາວກໍດີຢູ່ ແຕ່ລາວບໍ່ຂາຍສົ່ງຄືນ ກໍເວົ້າໄດ້ກໍບຸນວາສະໜານ້ອງລ້ຽງຢູ່ມາຢູ່ນຳເຮົາ. ແລ້ວມື້ນີ້ມາຮອດບ້ານເຮົາ ເຂົາອີກຖາມຄົນແຖວໃດກໍ ຄົນທະຫານບໍ່ ຖາມວ່າລາວບໍ່ມີລູກເດ້ ລາວວ່າ ອ້າຍເອີຍ ລູກເຈົ້ານີ້ ວ່ານ້ອງມາຂໍຢູ່ນຳນ້ອງ ແຕ່ນ້ອງຜູກແຂນວ່າ ແຕ່ເກົ່ານະເງິນ 2 ລ້ານບໍ່ ໝູໂຕໜຶ່ງ. ໂດຍ. ວ່າຄັນເຈົ້າຢາກໃຫ້ຂ້ອຍມາລ້ຽງ ແຕ່ເລື່ອງໄປມາກໍຄືເກົ່າຫັ້ນແຫຼະ ແຕ່ເຮົາຄຶດໄປຄຶດມານີ້ ຄິດວ່າລູກເຮົາໄປຢູ່ນຳເຂົາແລ້ວຍາກ ແລ້ວເຂົາຊິໃຫ້ຕິດເຮົາ. ເຮົາຄຶດໄປຄຶດມາ ໂດຍ ສອງມາເລີຍ ເຂົາເວົ້າວ່າເຮົາລ້ຽງບໍ່ກຸ້ມໃນທຸກຍາກ ແລ້ວເຫັນເຂົາຂໍ ແຕ່ເຮົາກໍວ່າປັດຈຸບັນເຮົາກໍຕັດສິນໃຈທຸກກະຢ່າແຫຼະ ລູກເຮົາກິນຫຍັງກະຢ່າຢູ່ນຳເຮົາ ຕັດສິນໃຈຕາຍກໍຕາຍນຳເຮົາ ເຮົາວ່າ. ແມ່ນແຫຼະ. ເຮົາບໍ່ ເຮົາວ່າແນວໃດກະຢ່າ ບໍ່ ສອງສາມເທື່ອກໍໄປຂໍ ເຂົາຕິດຕໍ່ຄົນໃນບ້ານນີ້ ກໍຈະໄດ້ນາງລ້ຽງ ກໍຢ້ານວ່າ ເຂົາວ່າ ເຂົານະໂຍບາຍເຮົາວ່າ ເຈົ້ານີ້ຢ່າໄປລອກຫຼິ້ນຜູ້ສາວແດ່ ເຈົ້າຫຼິ້ນບໍ່ໄດ້ບໍ່ ເຮົາວ່າ ຕອນນີ້ເຮົາອົດກ່ອນ ເຮົາວ່າ ເຮົາໃຫ້ນ້ອງລ້ຽງໃຫຍ່ກ່ອນໄປ. ແນວໃດກໍຢ່າ ຕາຍກໍຕາຍນຳກັນແຫຼະ ລູກເຮົາບໍ່ໃຫ້ເຂົາແລ້ວ. ມັນຫຼາຍເດ້ ຄົນບໍ່ມີລູກແລ້ວເຂົາເຈົ້າຢາກໄດ້ແນວນີ້ຫັ້ນນະ. ໂດຍ ຫຼາຍ. ແມ່ນ ຫຼາຍ ຫຼາຍ ຫຼາຍ. ໂອ້ ຄັນໃຫ້ເຮົາ ເຂົາລ້ຽງ ໂອ້ ເຂົາດີໃຈໃຫຍ່ສ່ຳນີ້ ມັນຮູ້ຈັກເລີຍພໍ່. ແມ່ນແຫຼະ. ເຮົາຊິໄປຫາເຂົາຍາກເລີຍ ເຂົາຊິໃຫ້ເຮົາໄປຫາແມ່ນບໍ່? ລູກເຮົາ ເຂົາຢ້ານຕິດເຮົາຄື ມັນເປັນວ່າ ມັນກໍບໍ່ຄິດວ່າພໍ່ອີກ ເຮົາ ມັນເອີ້ນເຂົາອີກແລ້ວ ພໍ່ ເຂົາລ້ຽງມາແຕ່ນ້ອຍເດ້. ແມ່ນ. ມັນກໍບໍ່ຮູ້ຈັກພໍ່ແມ່ອີກບັດນີ້. ບັດນີ້ເຮົາກໍເຈີຕາມທາງ ບາງເທື່ອລູກເອງກໍບໍ່ຮູ້ຈັກວ່າເປັນຜູ້ອື່ນ ທີ່ຄິດໄປມາ ຄິດໄປຄິດມານ້ຳຕາຈົນໄຫຼ ໂອ້ຍ ຢ່າແລ້ວ ຕັດສິນໃຈກໍຢ່າແລ້ວ ເຮົາວ່າໃສ່ແມ່ເຮົາ ຢ່າແລ້ວແມ່ ເຮົາລ້ຽງເອງ. ໂດຍ ໂດຍ. ເປັນບຸນເຮົາ ບຸນລູກເຮົາກໍ ເຮົາກໍຢູ່ສ່ຳນີ້ ມັນບຸນກໍເຮັດແນວໃດແຫຼະ ມັນເປັນລູກເຮົາ ກິນເລືອດເຮົາເອງ ເຮົາວ່າແນວໃດ ເຮົາລ້ຽງ ເຮົາສູ້ລ້ຽງ. ຄວາມໝາຍອ້າຍລາວວ່າ ຄືຖ້າລາວໄປເອົາຊ້າບໍ່ ຫຼືວ່າເມຍບໍ່ໃຫ້ນີ້ ກໍຢ້ານນ້ອງລ້ຽງນີ້ ຢ້ານຄົນອື່ນນີ້ມາຜູກແຂນເອົາໄປລ້ຽງນະ ລາວວ່າ ເບິ່ງຊົງ. ໂດຍ. ແຕ່ລາວກໍຍັງວ່າເມຍລາວດີຢູ່ ຍັງໃຫ້ລາວມາລ້ຽງຫັ້ນນະ. ໂດຍ. ບາງຄົນນີ້ບໍ່ມີເງິນນີ້ ໂອ້ ເຂົາເຈົ້າກໍຄ້າຍໆວ່າຂາຍເນາະ. ແມ່ນ. ເອົາໃຫ້ຄົນອື່ນໄປ ແລ້ວເຂົາເຈົ້າກໍຊິມາຜູກແຂນເອົາຫັ້ນນະ ກໍມີເງິນມາໃຫ້. ຄົນຊາຍແດນ ເຂົາຊາຍແດນ ເຂົາຂໍແຕ່ຄົນແຖວບ້ານປາລາດ. ໂດຍ ໂດຍ. ບໍ່ມີລູກ ບາງຄົນກໍມີລູກຜູ້ຊາຍ ບໍ່ມີລູກຜູ້ຍິງ. ລູກເຮົານາງລ້ຽງນີ້ແຕ່ນ້ອຍກໍລາວເປັນຕາແພງ. ໂອເຄ ກໍໄດ້ຟັງເລື່ອງລາວອ້າຍເພິ່ນກໍ ໂອ້ ເນາະ ພໍແລ້ວ ເມຍສອງສາມຄົນກໍບໍ່ສົມຫວັງຈັກຄົນ. ແລ້ວກໍມາເຝົ້າໂຮງງານນີ້. ໂດຍ. ໄປກິນເຂົ້າກິນຫຍັງ ແຕ່ກິນເຂົ້າກັບຫຍັງແຕ່ລະມື້ອ້າຍ? ບາງເທື່ອກໍລູກຫາໜໍ່ໄມ້ກໍລາວມາແຕ່ກິນຢູ່ນີ້ ເອົາມາຝາກເນາະ. ໂດຍ. ບາງເທື່ອກໍລູກມານີ້ ລູກມາ ບາງເທື່ອລາວບໍ່ຢາກຖືກໍ ບາງເທື່ອກໍລາວມານີ້ ເຮົາເມືອກິນເຂົ້າ. ປ່ຽນກັນ. ໂດຍ ໂດຍ ໂດຍ. ຄັນມີແນວກິນກໍກິນຢູ່ນີ້. ໂດຍ. ຄັນບໍ່ມີແນວກິນກໍທ່ຽວມາກິນຢູ່ເຮືອນ. ໂດຍ. ເພາະວ່າກໍບໍ່ໄດ້ໄກປານໃດເດ້ ພີ່ນ້ອງເອີຍ ຂີ່ລົດເມືອກໍບໍ່ພໍ 2 ນາທີ. ບາງເທື່ອເຂົາເອົາມາໃຫ້ເຂົ້າກໍບາງເທື່ອກໍກິນຢູ່ນີ້ ບາງເທື່ອເຂົາ ເດັກນ້ອຍມັນບໍ່ກ້າມາກາງຄືນ ບາງເທື່ອເຂົາຍັງເຮັດ ແມ່ເຮົາຍັງເຮັດກິນ ແລ້ວບາງເທື່ອເຮົາເມືອກິນຢູ່ເຮືອນ. ໂດຍ ໂດຍ. ໂອເຄ ດຽວ ແຕ່ວ່າມີແນວຕົ້ມໝີ່ຕົ້ມຫຍັງກໍມີຢູ່ແລ້ວວ່າຢູ່ນີ້ກະ ເຮົາດັງໄຟກັນ ຕ້ອງດັງເອົາຕິ. ໂດຍ. ດຽວຊິໄປເອົາ ມີຢູ່ ມີກະຕົ້ມຂະໜົມຫັ້ນແຫຼະຢູ່ລົດ ດຽວຊິໄປເອົາມາໃຫ້ບັດນີ້. ມາໄວ້ສູ່ກັນກິນ. ນ້ອງໃສລະ ນ້ອງອັນນັ້ນເພິ່ນ ສຸກີ ສຸກີ ມາຫານີ້ ຊິເມືອປ້າແລ້ວ ຄຸຍເພິ່ນແລ້ວກໍມາໃຫ້ລາວ. ໃຜຊິມາຫາ ໃຜຊິກິນນີ້ ໃຜຊິມາຫາກິນນີ້ ຂີ່ລົດບໍ່? ອັນນີ້ນະ ເຂົາ ພວກເຂົາມາຍິງນົກ. ໂອ້ ຍິງນົກຍິງໄກ່ ມາຫາແລ້ວກິນ. ໂດຍ. ຍັງບໍ່ມາຢູ່ນ້ອງນີ້ກະເນາະ. ໂດຍ. ລູກສາວເຈົ້າກໍໄດ້. ກໍບໍ່ມີຫຍັງແລ້ວ ອ້າຍມາຢາມຊື່ໆ ແລ້ວມີແຕ່ຊິໄປເອົາອັນນັ້ນມາກິນ ມາສູ່ກັນກິນ ແນວຢາກແນວກິນ. ຍັງບໍ່ທັນກິນເຂົ້າແລງບໍ່? ຍັງ. ມີແຕ່ໄວໆ ມາມ່າແລ້ວໃນລົດກໍໄດ້. ອອກມາແຕ່ບ້ານສະກີແລ້ວກໍຍາວມາພີ້ເລີຍນີ້ກໍໄດ້. ໂດຍ. ກໍຢູ່ນຳກັນນີ້ເຈົ້າກໍຕິ ນອນນຳກັນນີ້. ໂດຍ. ແຕ່ວ່ານອນຄົນລະຫ້ອງບໍ່? ນອນຫ້ອງດຽວ. ນອນຫ້ອງໃຜຫ້ອງມັນ? ຫ້ອງດຽວນີ້ແຫຼະ. ຫ້ອງດຽວ ລວມກັນຫ້ອງດຽວເລີຍ. ໂດຍ. ນ້ອງເຂົານ້ອງລຽງຫຍັງກໍນອນນຳກັນບໍ່? ໂດຍ. ໂອ້ ມີສາມຕຽງ ຕຽງນອນ. ນ້ອງລຽງເອົາມານະ. ແມ່ນບໍ່? ໂດຍ. ຄືຫຼາຍຄັນແທ້ບາດນີ້. ຜູ້ນັ້ນ ຄົນໃນບ້ານນີ້ມາອາບນ້ຳ ບາງເທື່ອເຂົາມາຫຼິ້ນນ້ຳແຕ່ພຸ້ນແຫຼະ. ລູກເຮົາແລ້ວມາ ລຽງ ເປັນແນວໃດ? ປ້າຈະອັນເນາະ ສະບາຍດີອັນ ປ້າຈະອັນ. ອ້າຍໄປຄຸຍນຳເພິ່ນກໍໄດ້ນະ ຄຸຍນຳນ້ອງໆກໍໄດ້ ຢ້ານວ່າເພິ່ນມີວຽກບໍ່. ໂອ້ຍ ຕົກໃຈ. ໄປນັ່ງພຸ້ນກໍໄດ້. ເຈົ້າເປັນຫຍັງ? ເປັນຫຍັງລະ? ໂອ້ ບໍ່ໄດ້ເປັນຫຍັງ. ຮະ? ເອົາ ພໍ່ເຈົ້າຄືວ່າເຈົ້າໄປເປົ່າ? ຂ້ອຍອັນນັ້ນ ຂ້ອຍລົ້ມ. ໃຊ່ເບິ່ງ. ໂອ້ ຕາຍໆໆ ອ້າຍຊິລົ້ມນຳໄດ໋ນີ້. ລົ້ມຢູ່ໃນຄລິບບໍ່ຫຼາຍ ແລ້ວກໍຄ່ອຍກອດ. ເບິ່ງຫາ ເບິ່ງຫາ ເບິ່ງຫາ. ໃສ ເອົາ ມັນຢູ່ໃນບໍ່? ດຳໆນີ້ຫວາ? ແມ່ນບໍ່? ຂ້ອຍ ອັນນີ້ ເພາະວ່າແລ້ວກໍມັນ ອັນນັ້ນກະດູກມັນຢັນ. ຖືກຂໍ້ຕໍ່ມັນ ຖືກຂໍ້ຕໍ່ມັນ. ມັນຂໍ້ຕໍ່ແລ້ວຢັນ. ໄປເປົ່າມາບາດນີ້. 3-4 ມື້ແລ້ວໄປເປົ່າ. ໂດຍ ໂດຍ ໂດຍ. ໂອເຄ ກໍບໍ່ໄດ້ເຈັບແຮງປານໃດຕິ? ຕອນນັ້ນນະເຈັບ ເຈັບຢູ່. ຄັນເຮົາບໍ່ໄດ້ໄປເປົ່ານະ ມັນບວມໝົດເລີຍນີ້ ມັນໄຂ້ເດ້ ຄັນບໍ່ໄດ້ເປົ່າ. ໄປເຮັດແນວໃດຈຶ່ງວ່າລົ້ມພິລຶກພິລືແທ້? ຫຍອກກັນນັ້ນແຫຼະ. ອໍ ຫຍອກກັນ. ຈິງອັນນະ ເລີຍຈິງລະ ລາວດຶງຂ້ອຍແລ້ວເຮັດແບບນີ້ ແລ້ວຂ້ອຍລົ້ມ ແລ້ວລາວກໍທັບເລີຍ. ຄືກ້ອນຫີນ. ເອີຍເນາະ ດີແລ້ວບໍ່ແຂນບໍ່ຫັກ ໝ່ອງຂໍ້ຕໍ່ຊ້ຳ. ໄປກັບໃຜ? ຈະໄປຜູ້ດຽວບໍ່ລະ? ໄປກັບກົງວິງ. ແລ້ວຜູ້ນັ້ນບໍ່ໄດ້ມາ? ຜູ້ນັ້ນລົງພຸ້ນ ລົງເຮືອນ ລົງເຮືອນລາວພຸ້ນ. ໂອເຄ ຈະດີຢູ່ໃນຫັ້ນເດ້ບໍ່? ມີແຕ່ອ້າຍຊິເມືອປ້າແລ້ວ ອ້າຍຄຸຍນຳລາວບັກເຫິງໆເລີຍ ຊິອອກເມືອບ້ານສະກີຕໍ່ ກໍໃຫ້ອັນສຸກີກໍໄດ້ໄປເອົາອັນນັ້ນນຳລົດອ້າຍນະ ມາສູ່ກັນກິນປະ ເອົາໄມ້ນຳຂອງອ້າຍລາວນີ້. ຮະ? ເຂົ້າຕົ້ມຂະໜົມຫັ້ນນະ ບໍ່ມີຫຍັງດອກ ຢູ່ນຳລົດອ້າຍ. ໄປ ໄປ ອ້າຍໄປປ້າເດີ ເດີນ້ອງເດີ ຢູ່ດີມີແຮງເດີອ້າຍເດີ ດຽວຊິມາຢາມໃໝ່. ໂອເຄ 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 ເຈົ້າ ເຈົ້າ. ສົມຄວນແກ່ເວລາແລ້ວພີ່ນ້ອງເອີຍ ມາເມືອກ່ອນບາດນີ້. ນອນຢູ່ນຳກັນຮະ. ຢູ່ນີ້ປະຈຳເຈົ້າກະຕິ? ມັນກະຖາມວ່າປ່ຽວ ມັນກະປ່ຽວຢູ່ເດ້ພີ່ນ້ອງເອີຍ ແຕ່ຢູ່ເລື້ອຍແລ້ວມັນກະໂອເຄ ອາກາດດີ ກະບໍ່ມີແນວເລີດອກ. ເປີດໆເນາະ. ເຕະຍາວໆ. ໂຮງງານບະເລີ່ມບະເທິມເລີຍ. ເປັນຈັ່ງໃດ ຜູ້ສາວໄດ້ຄຸຍກັນຢູ່ບໍ່? ບໍ່ໄດ້ຄຸຍ. ບໍ່ໄດ້ຄຸຍເລີຍ. ໂອ້ຍເນາະ ບາງມື້ກໍຄຸຍ. ແມ່ນບໍ່? ບໍ່ ດຽວຊິເອົາໃຫ້ແປັບໜຶ່ງ. ນີ້ກໍແປັບໜຶ່ງ. ມື້ຄຸຍມື້ບໍ່? ເຮີ້ຍ ເມື່ອຍເດເນາະ. ໂອເຄ ເອົາໄປສູ່ກັນກິນຫັ້ນແຫຼະ ເບິ່ງກ່ອນເດີ. ເປັນໄວໆ ມາມ່າ ແລ້ວກະເຂົ້າຕົ້ມຂະໜົມ ບໍ່ມີຫຍັງມາໃຫ້. ໂອເຄ ອ່ະ ໄປສູ່ກັນກິນເດີນ້ອງເດີ. ໂອເຄ ອັນນີ້ອີກ ອັນນີ້ ອ່ະ ໂຕນີ້ມາມ່າ ມາມ່າຫວຽດໂຕນີ້ ໄປຕື່ມກັນ ທີ່ວ່າຫຼາຍຄົນກິນ. ໂອເຄ ເມືອປ້າກ່ອນ. ເດີ ຂອບໃຈຫຼາຍໆ ບໍ່ເປັນຫຍັງ. ໂດຍ ໄປປັນກັນ. ດຽວຊິກັບປະກ່ອນ ພີ່ນ້ອງ ມາແວະຢ້ຽມນ້ອງໆເພິ່ນ ຢູ່ໂຮງງານແຫ່ງໜຶ່ງເນາະ ກໍເປັນໂຮງງານເກົ່າໆ ໂຮງງານຮ້າງທີ່ເຂົາເຈົ້າເລີກກິດຈະການໄປແລ້ວ ບໍ່ຮູ້ວ່າເຮັດຫຍັງ. ນ້ອງໆເພິ່ນກໍມາ ພາກັນມາເຝົ້າ ມາເຝົ້າຢູ່ ມາເຝົ້າແລ້ວກະເພິ່ນໃຫ້ເງິນເດືອນເດືອນລະ 2 ລ້ານ ຫຼືວ່າ 3,000 ບາດ ປະມານນັ້ນແຫຼະເນາະ. ເອົາ ຢູ່ດີມີແຮງ ໄປກ່ອນ ວ່າຊິມາຄຸຍນຳສຸກີເພິ່ນແດ່ ກະຈັກຊິຖາມຫຍັງຫຼາຍ ໄດ້ຄຸຍກັບພໍ່ນ້ອງລ້ຽງກັບບັກດົນໆ ແລ້ວກະລະຢ່າລະ ເພິ່ນກະຖາມເພິ່ນໜ້ອຍໜຶ່ງ ເພິ່ນກະວ່າມື້ຄຸຍມື້ບໍ່ ວ່າຊັ້ນ ກັບຜູ້ສາວກະໄດ້. ກະຢ່າລະ ຢູ່ດີມີແຮງ ບາຍບາຍພີ່ນ້ອງ.